ສະບາຍດີພີ່ນ້ອງ, ດຽວນີ້ເຮົາກໍໄດ້ອອກມາໂຮງແຮມຄຣາວພລາຊາ ຢູ່ນະຄອນຫຼວງວຽງຈັນ. ຕິໂທ ໂຮງແຮມອັນນີ້ ໄດ້ຊື່ຢູ່ຊັ້ນ. ໂອ້ ທີ່ສະຫວັດ. ສະບາຍດີ. ມື້ນີ້ກໍຊິເປັນມື້ລາຍການອີ່ຫຍັງ? ເປີດໂຕບໍລິສັດ. ເປີດໂຕບໍລິສັດ. ນີ້ສະລັອດນີ້. ໂອ້ ເພິ່ນຊິມາຕັ້ງຢູ່ລາວ. ເພິ່ນຊິມາຕັ້ງຢູ່ລາວ. ເປັນຄົນລາວ. ເຈົ້າຂອງທຸລະກິດເປັນຄົນລາວ. ເຈົ້າຂອງເປັນຄົນລາວ ມາຈາກລາສເວກັສ. ມາຈາກລາສເວກັສ. ດຽວນີ້ກຳລັງເລີ່ມມີຄົນເຂົ້າມາເທື່ອລະເລັກເທື່ອລະໜ້ອຍເນາະ. ອັນນີ້ກໍຊິເປັນໂຮງແຮມໃຫຍ່ຢູ່ວຽງຈັນ. ໜຶ່ງ ສອງ ສາມ ເບິ່ງກ້ອງເດີ ເບິ່ງກ້ອງ ເບິ່ງກ້ອງນີ້ເດີ ໜຶ່ງ ສອງ ສາມ ງາມໆ ຫຼາຍ. ເອີ ຂອບໃຈ. ໂອ້ ງາມເວີຍ. ຕົວນີ້ເປັນໃບໄມ້ ຕົວນັ້ນເປັນຫົວໃຈເນາະ. ຫອມດີ ແຊບເນາະ. ຄັກຫຼາຍ. ນຸ້ມ ນຸ້ມ. ແຊບ ແຊບ. ກາເຟຫ້າດາວເນາະ. ແມ່ນ ກາເຟຫ້າດາວ ນຸ້ມດີ. ໂອ້ first time ເຮົາໄດ້ຊີມ. ຄັກຫຼາຍ ແຕກຕ່າງກັນຫຼາຍເນາະກັບ ຕ່າງຫຼາຍຢູ່ນອກ. ແຕກຕ່າງກັນຫຼາຍກັບຢູ່ນອກ. ຕົວນີ້ມັນ smooth creamy. ໂອ້ ຄັກ. ນ້ຳຫວານ ຄຸກກີ້ ເຄັກ ໝາກໄມ້. ໂອ້ ນັກເຕະບານ. ໜຸ່ມ ນັກເຕະບານນ້ອຍເນາະ. ເອີ ໂອ້ ຈູເນຍ ຈູເນຍ. ໂອ້ ມື້ນີ້ບໍ່ແມ່ນທຳມະດາເດ້ເນາະ. ມີກາເຟ ກາເຟແຖວນັ້ນ ໝູດກາເຟແຖວນັ້ນ. ນີ້ເນາະ. ດຽວນີ້ພວກເຮົາກໍໄດ້ເຂົ້າມາທາງໃນຫໍ ນີ້ຊິເປັນຫໍທີ່ເພິ່ນໄດ້ຈັດງານອີເວັນຕ່າງໆ. ໂອ້ ງາມຫຼາຍທາງໃນນີ້. ງານມື້ນີ້ພວກເຮົາມາກະຊິເປັນງານແກຣນໂອເປັນນິງບໍ? ເປີດຕົວບໍລິສັດ. ງານແກຣນໂອເປັນນິງເປີດບໍລິສັດເນາະ. AA Slot. AA Slot Repair Plus. ເພິ່ນຊິມາຈັດຕັ້ງຢູ່ປະເທດລາວເຮົານີ້ເນາະ. ແມ່ນ. ໂອ້ ອັນນີ້ເຮົາກໍບໍ່ຮູ້ຫຼາຍຢ່າງເນາະ. ລາຍລະອຽດ. ນັກລົງທຶນກໍແມ່ນຄົນລາວ. ຄົນລາວມາແຕ່ຕ່າງປະເທດ. ນຳທຶນມາແຕ່ຕ່າງປະເທດ ມາລົງທຶນຢູ່ລາວ. ມາລົງທຶນຢູ່ປະເທດລາວເນາະ. ໂອ້ ນີ້ແຫຼະ ຜູ້ໃດມາເປີດທຸລະກິດເນາະ. Thank you. ຜູ້ໃດມາເປີດທຸລະກິດຢູ່ປະເທດລາວ ດີຫຼາຍສິ່ງຫຼາຍຢ່າງ. ແມ່ນ. ເພາະວ່າກໍຊິໄດ້ ຄົນບ້ານເຮົາກໍຊິໄດ້ມີວຽກມີງານເຮັດເນາະ. ແມ່ນແຫຼະ ແມ່ນແຫຼະ. You stay in Laos, you come from? No, no, we stay in Laos. Vientiane. How long you stay? ມື້ນີ້ກໍເລີ່ມມີພໍ່ແມ່ພີ່ນ້ອງ 3 years now. ເຕັມແລ້ວ. ເຂົ້າມາເທື່ອລະເລັກເທື່ອລະໜ້ອຍ. Little bit. Little bit. Little bit, just. ແລະ ບັດນີ້ຂ້າພະເຈົ້າຂໍເຊີນບັນດາທ່ານທຸກຄົນຮ່ວມຊົມການສະແດງການຟ້ອນປະກອບດົນຕີ ຊຶ່ງເປັນອັນສະທ້ອນໃຫ້ເຫັນເຖິງຄວາມອຸດົມສົມບູນທາງດ້ານວັດທະນະທຳຂອງລາວເຮົາ. Good morning, distinguished guests, ladies and gentlemen, welcome to AA Slots Company Limited seminar. Before proceeding to the seminar, may I invite you all to watch the live performances, which is done with local musical performance. ຂໍຮຽນເຊີນຮັບຊົມ. Please enjoy the show. We warmly welcome you all to the official seminar of AA Salon Company Limited. ຂ້າພະເຈົ້າ ພຸດທະໄສໃຈ ຍົກຂັນພອນ ຮັບໜ້າທີ່ເປັນພິທີກອນສຳລັບງານສຳມະນາອັນມີຄວາມໝາຍຄວາມສຳຄັນໃນມື້ນີ້. I, Buddhasaijai Yukhanphon, am deeply honored to be entrusted with role of Master of Ceremony today significance and meaningful seminar. ເຊິ່ງວ່າງານສຳມະນາໃນມື້ນີ້ກໍມີຈຸດປະສົງເພື່ອເປັນນຳສະເໜີເຖິງພາລະກິດ ແລະກໍເປົ້າໝາຍອັນສຳຄັນຂອງບໍລິສັດພວກເຮົາໃນການດຳເນີນທຸລະກິດຢູ່ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະຢ່າງຍິ່ງກໍແມ່ນເປັນຜູ້ຜະລິດ ແລະກໍປະກອບຊິ້ນສ່ວນຂອງເຄື່ອງເອເລັກໂທຣນິກ, ເຊິ່ງໃນນີ້ກໍກວມເອົາເຄື່ອງຈັກສະລັອດ ແລະກໍການໃຫ້ບໍລິການສ້ອມແປງ. So this seminar aims to present the key missions and objectives of the company in conducting business in the Lao People's Democratic Republic with a particular focus on the manufacturing and supply of electronic parts and also components, including the slot machines and also the repair services. ບັນດາທ່ານແຂກທີ່ມີກຽດ, distinguished guests, ງານສຳມະນາຂອງບໍລິສັດ AA Salon ຈຳກັດ ໄດ້ຮັບກຽດເຂົ້າຮ່ວມໃນມື້ນີ້. We are honored to have the following distinguished participants at today's seminar. ທ່ານ ອະເນກ ອັກຄະສອນ ປະທານບໍລິສັດ AA Salon ຈຳກັດ ແຕ່ພຽງຜູ້ດຽວ, ຂໍສຽງຕົບມືຊົມເຊີຍ. Mr. Anek Akasorn, Sole Chairman of AA Salon Company Limited. ພ້ອມນັ້ນງານສຳມະນາຂອງພວກເຮົາກໍໄດ້ຮັບກຽດເນາະ ຈາກທາງຄູ່ຮ່ວມທຸລະກິດຕ່າງຊາດ, ບໍ່ວ່າຈະເປັນບັນດາແຂກພາຍໃນ ພ້ອມດ້ວຍນັກສຶກສາ ກໍໄດ້ໃຫ້ກຽດເຂົ້າຮ່ວມຢ່າງພ້ອມພຽງ, ຂໍຊົມເຊີຍ. Okay, to begin, I'd like to introduce the owner and founder of AA Slots, Anek Akasorn. He was born in 1984 in Laos. In 1999, he migrated to the United States, raised in Las Vegas, Nevada. 2006, he graduated from Green Valley School of Gaming, and in 2012, he founded AA Slots. Ever since, he's had 19 years of experience in the gaming field. ເຈົ້າ ເຈົ້າ ສະບາຍດີ. ກ່ອນອື່ນເນາະ ຂ້າພະເຈົ້າຂໍແນະນຳເຈົ້າຂອງບໍລິສັດ ກໍຄືທ່ານອະເນກເນາະ, ກໍຄືໃນປີ 1984 ແມ່ນເພິ່ນເກີດຢູ່ທີ່ປະເທດລາວເຮົາ ແລະ ໃນປີ 1999 ແມ່ນເພິ່ນໄດ້ຍົກຍ້າຍໄປທີ່ສະຫະລັດອາເມລິກາ ແລ້ວກະປີ 2006 ເພິ່ນໄດ້ຈົບການສຶກສາຢູ່ທີ່ໂຮງຮຽນ Green Gaming ເນາະ ແລະ 2012 ແມ່ນເພິ່ນໄດ້ສ້າງຕັ້ງບໍລິສັດ AA Slot ເຊິ່ງວ່າມີປະສົບການຫຼາຍກວ່າ 19 ປີໃນອຸດສາຫະກຳນີ້. So in 2006, after graduating from the Gaming Associates Law, between 2006 and 2008, he went on to work at Golden Gaming Manufacturing as a field service technician. During that time, he founded AA Slots and began his journey as a business owner. ແລະ ໃນໄລຍະນັ້ນເນາະ ເພິ່ນກໍໄດ້ສ້າງຕັ້ງບໍລິສັດ AA Slot ຂຶ້ນມາ. Between 2013 and 2016, as he owned his own business, he continued to work on the casino floor for 3 years at Palms, working two jobs. ແລະ ໃນຂະນະນັ້ນເນາະ ຖືວ່າເພິ່ນໄດ້ສ້າງຕັ້ງບໍລິສັດຂຶ້ນມາ ເພິ່ນກໍຍັງເຮັດວຽກໃຫ້ກັບຄາສິໂນ ກໍຄືເພິ່ນເຮັດວຽກຢູ່ສອງວຽກເລີຍໃນຕອນນັ້ນ. Between 2016 and 2019, he decided to shift from Palms Casino to Cosmopolitan Casino for an additional 3 years of service. ເຈົ້າ ແລະ ໃນປີ 2016 ຫາ 2019 ແມ່ນເພິ່ນກໍໄດ້ຍ້າຍມາເຮັດວຽກຢູ່ທີ່ Cosmopolitan ເນາະ ກໍຄືເຮັດວຽກພາກສະໜາມຄືກັນຄ່ະ. In 2019, that's when he decided to dedicate himself as a full-time owner of AA Slots till now. ແລ້ວກະໃນປີ 2019 ຕໍ່ມາເນາະ ເພິ່ນກະໄດ້ເຮັດວຽກເຕັມໂຕຢູ່ທີ່ບໍລິສັດ AA Slot. Our expertise consists of being able to repair all components of circuit boards for the slot machines. ແລ້ວກະຄືພວກເຮົາສາມາດເນາະ ສ້ອມແປງທຸກຢ່າງທີ່ວ່າຢູ່ໃນແຜງທີ່ທ່ານເຫັນ ຄືອັນນີ້ແມ່ນສິ່ງທີ່ເຮົາເຮັດ. When we provide our repair services, we ensure to follow a schematic to ensure repair is done accurately. ກໍຄືເວລາທີ່ວ່າພວກເຮົາໃຫ້ການບໍລິການສ້ອມແປງເນາະ ພວກເຮົາຈະໃຫ້ຄວາມໝັ້ນໃຈວ່າທຸກຢ່າງເນາະ ຈະຕ້ອງຖືກຕ້ອງ. The first is a creation of a technology park, specializing in the production of and refurbishment and international distribution of electronic gaming devices. The global gaming industry continues to grow. It's driven by demand for land-based casinos, online gaming and electronic gaming machines. ເຈົ້າ ສຳລັບອຸດສາຫະກຳເກມນີ້ເນາະ ກໍຖືວ່າມີຄວາມເຕີບໃຫຍ່ຂະຫຍາຍຕົວໃນທົ່ວໂລກ ໂດຍສະເພາະແມ່ນຄວາມຕ້ອງການໃນການສ້າງກາສິໂນ ແລ້ວກະບໍ່ວ່າຈະເປັນການຫຼິ້ນເກມອອນລາຍ ລວມທັງການຜະລິດພວກເຄື່ອງຈັກກ່ຽວກັບເກມ. This is sponsored by FIFA, worldwide governing body of football. They won every single game, as I said before, and now we're going to award them with the trophy. ເຈົ້າ ແລ້ວກະຢູ່ໃນຮູບຫັ້ນເນາະ ກະແມ່ນວັນອາທິດທີ່ແລ້ວນີ້ ຢູ່ທີ່ສະໜາມກິລາແຫ່ງຊາດລາວເຮົາ ທີ່ວ່ານ້ອງໆເພິ່ນໄດ້ຮັບໄຊຊະນະໃນການແຂ່ງຂັນ ແລ້ວກະຢ່າງທີ່ຂ້າພະເຈົ້າເວົ້າວ່າ ນ້ອງໆທີມນີ້ເນາະ ຕັ້ງແຕ່ແຂ່ງມາເພິ່ນບໍ່ເຄີຍເສຍຈັກເທື່ອເນາະ ຄືຊະນະມາຕະຫຼອດ. ສະນັ້ນມື້ນີ້ພວກເຮົາຈະມອບລາງວັນເປັນຂັນລາງວັນໃຫ້ແກ່ນ້ອງໆ ເຊິ່ງຈະມອບໂດຍທ່ານອາແນັກ. ເອີຍ ລາວຫາມໄປແລ້ວ. So congratulations, boys. We are very proud of you. ຍິນດີນຳນ້ອງໆຫຼາຍໆເດີ ພວກເຮົາພູມໃຈໃນຕົວຂອງນ້ອງຫຼາຍໆ. They have a gift for ANEC. Team shirts, please pass them on to ANEC, for ANEC and his wife and for his 8-month-old baby. ແລ້ວກະທາງທີມນ້ອງໆເນາະ ເພິ່ນກະໄດ້ກຽມຂອງຂວັນໃຫ້ແກ່ອ້າຍອາແນັກ ແລ້ວກະພັນລະຍາຂອງເພິ່ນ ລວມທັງລູກເພິ່ນເນາະ ທີ່ວ່າກະ 8 ເດືອນ. So, thank you. ຂອບໃຈຫຼາຍໆ. Thank you, boys. You can go now. ໂອເຄ ນ້ອງໆ ຂອບໃຈ ນ້ອງໆລົງໄດ້ເລີຍເຈົ້າ ລົງຈາກເວທີໄດ້ເລີຍ. ຂອບໃຈ. ຕ້ອງເຊື່ອໃຈໃນສິ່ງໂຕເອງທີ່ເຮົາເຮັດໄດ້ ເຊື່ອໃຈ ແຕ່ວ່າຕ້ອງຊື່ສັດຕໍ່ລູກຄ້ານຳ. ອັນດັບໜຶ່ງ ລູກຄ້າເຮົາຕ້ອງຊື່ສັດ, ສອງມາ ຕ້ອງພະຍາຍາມ treat ແບບວ່າແຕ່ລະຄົນນະຕ້ອງພູມໃຈ ເອົາໃຈເຂົາມາໃສ່ໃຈເຮົາ. ຄັນເຮົາບໍ່ເຮັດຈັ່ງຊັ້ນນະ ເຂົາຊິບໍ່ເຊື່ອ. ລອງເບິ່ງວ່າເຮົາເປັນເຂົາ ເຂົາຊິເປັນຈັ່ງໃດ. ເວລາເຮົາເຊີບ ເວລາເຮົາເຮັດວຽກ ພວກເຮົາໄປຮຽນມາໄກ ເອີຍ ບອກອ້າຍຢາກມາ ທີ່ຈິງອ້າຍບໍ່ມານີ້ກໍໄດ້ ແຕ່ວ່າອ້າຍຢາກມາ ເພາະວ່າເປັນບ້ານຂອງເຮົາ ເປັນບ້ານຂອງອ້າຍ ອ້າຍເກີດຢູ່ນີ້. ອັນນີ້ເຮົາເວົ້າໃນນາມໃຫ້ເດັກນ້ອຍນັກຮຽນຮູ້ຈັກວ່າ ເຫັນບໍ່ ອ້າຍຍັງເຮັດໄດ້. ເກີດຢູ່ລາວ ໃຫຍ່ຢູ່ລາວ ຄົນລາວກິນເຂົ້າໜຽວກັບແຈ່ວປາແດກ ຄົນລາວບໍ່ເຮັດໄດ້. ນີ້ແຫຼະ ເດັກນ້ອຍເດີ ຟັງໄວ້ ເອົາອ້າຍເປັນຕົວຢ່າງ. Next one. ອັນນີ້ອ້າຍຂອງອ້າຍແທ້ໆ ແມ່ອ້າຍເຄີຍສອນວ່າ ມີແຕ່ພວກເຈົ້າສອງຄົນ ເບິ່ງກັນເອງ ເບິ່ງອ້າຍຂອງອ້າຍນະ ຢູ່ກັບອ້າຍຕັ້ງແຕ່ນ້ອຍຈົນຮອດໃຫຍ່ ຈົນຮອດຊຸມື້ນີ້. ຕອນນີ້ອ້າຍຂອງອ້າຍຢູ່ເມກາ ຄຸມໃຫ້ອ້າຍຢູ່ ພວກຊ່ອງອ້າຍຢູ່ນີ້. ນີ້ແຫຼະ ຄວາມສະຫຼາດຫຼັກແຫຼມຂອງຄົນລາວ ຄົນລາວເຮົາເຮັດໄດ້ ຂໍໃຫ້ມີໂອກາດ. ກະນີ້ຍ້ອນທີ່ເຮົາຢາກກັບມານີ້ ຢາກມີໂອກາດ ຢາກເອົາໂອກາດໃຫ້ພວກນ້ອງໆ. ເວລາອ້າຍດຽວ ແຕ່ວ່າບໍ່ເຄີຍ ເພາະວ່າເຮົາເວົ້າມັນ system ເພາະວ່າເຮົາຄົນລາວເຮັດໃຫ້ຄົນລາວເອງ. ແຕ່ວ່າທີ່ຢາກມາຢາກໃຫ້ຄົນລາວຮູ້ວ່າຄົນລາວຍັງເຮັດໄດ້ ທີ່ເຮົາສາມາດເຮັດໄດ້ລະດັບໂລກ ໃຫ້ໂລກຮັບຮູ້ ຍອມຮັບໃນຝີມືຂອງຄົນລາວ. ຂອງແຕ່ລະຢ່າງທີ່ອ້າຍຜະລິດຢູ່ຫັ້ນ ຢາກເອົາມາຜະລິດຢູ່ລາວ ສາມາດເບິ່ງໄດ້ ເວລາງານແລ້ວສາມາດຈັບຕ້ອງໄດ້. ຢາກໃຫ້ເດັກນ້ອຍໄດ້ຮູ້ວ່າ ອ້າຍເອົາຄວາມຮູ້ບໍ່ໄດ້ ບໍ່ຢາກໃຫ້ຄວາມຮູ້ຕາຍໄປ ແຕ່ວ່າຢາກເອົາ pass on ໃຫ້ຄົນບ້ານເຮົາ. Okay? I don't know what to say, you know, thank you for that. Thank you for coming. Thank you, LG. Thank you, my lovely wife. Thank you, everybody. I don't know what to tell you. I don't know. I'm not successful. People say I'm successful. People say ຂ້ອຍມີອັນນີ້. No, I'm still at it. I'm still ທຳມະດາ. ອ້າຍຍັງຍ່າງຂຶ້ນເກີບ ໃສ່ເກີບມີແຕະໄປລົມຕົກຊິໂນ ຂາຍຢູ່ບັກລົມ ແຕ່ອ້າຍເປັນໂຕອ້າຍເອງ ອ້າຍເປັນຄົນຕິດດິນ. ອ້າຍບໍ່ມີດອກວ່າແບບຖືໂຕ. No, no. ໃຜລົມອ້າຍກໍໄດ້. Okay? With our team, we're able to provide help to the people of Laos and the new generation by giving them good opportunities with the innovation and technology in the global market, so we can have a better life and a better world to live in. ເຈົ້າ ແລ້ວກະສຳລັບພວກເຮົາເນາະ ຄືພວກເຮົາມີທີມທີ່ວ່າສາມາດສົ່ງເສີມ ແລ້ວກະໃຫ້ການຊ່ວຍເຫຼືອແກ່ປະຊາຊົນລາວ ໂດຍສະເພາະເນາະ ແມ່ນນ້ອງໆກຸ່ມຄົນລຸ້ນໃໝ່ ເພື່ອວ່າສ້າງໂອກາດທາງດ້ານວຽກເຮັດງານທຳ ແລ້ວກະໃຫ້ໂອກາດໃນການສ້າງນະວັດຕະກຳເຕັກໂນໂລຊີໃໝ່ໆ ເພື່ອຕອບສະໜອງໃຫ້ກັບຕະຫຼາດສາກົນ. We are expanding our manufacturing operation and production in Laos to meet the growing demand and enhancing our capacity to deliver top quality services and products. It will also open up a wealth of work and opportunities to the people of Laos. ເຈົ້າ ແລ້ວຕອນນີ້ພວກເຮົາເນາະ ໄວໆນີ້ເນາະ ໃນປີ 2028 ນີ້ ແມ່ນພວກເຮົາຈະຂະຫຍາຍໂຮງງານຂອງພວກເຮົາ ແລະ ການບໍລິການຂອງພວກເຮົາ ໂດຍສະເພາະແມ່ນການຜະລິດ ເພື່ອວ່າໃຫ້ມີການຕອບສະໜອງຄວາມຕ້ອງການ ແລະ ກະສົ່ງເສີມຄວາມອາດສາມາດທີ່ຈະສົ່ງເສີມເລື່ອງການໃຫ້ບໍລິການທາງດ້ານການຜະລິດສິນຄ້າທີ່ວ່າມີມາດຕະຖານສາກົນ ແລະ ນອກຈາກນີ້ເນາະ ຍັງຈະສາມາດສ້າງໂອກາດຕ່າງໆ ເພາະວ່າຄືເວົ້າໄປເນາະ ວຽກເຮັດງານທຳ ແລ້ວກະໂອກາດອື່ນໆອີກໃຫ້ກັບປະຊາຊົນລາວ. We'd like to thank you for joining us today and thank you for your undivided attention. We appreciate it. ແລ້ວກະຂອບໃຈທຸກໆທ່ານເນາະ ທີ່ວ່າເຂົ້າຮ່ວມງານໃນມື້ນີ້. ຂໍສະແດງຄວາມຂອບໃຈຢ່າງສູງເນາະ ມາຍັງບັນດາຜູ້ນຳສະເໜີບົດເນາະ ກໍພ້ອມກັບທ່ານປະທານບໍລິສັດຂອງເຮົາ ທີ່ໄດ້ແຊປະສົບການອັນລ້ຳຄ່າຂອງເພິ່ນໃນໂອກາດການສຳມະນາຂອງພວກເຮົາທີ່ມີຄວາມໝາຍຄວາມສຳຄັນໃນວັນນີ້. I'd like to say thank you to the presenters for sharing your valuable presentation. Also, Mr. Byrne that has shared us your valuable experience that has inspired our youth, especially the Lao youth and Lao teenagers, for their bright futures. ບັນດາຜູ້ເຂົ້າຮ່ວມທີ່ເຄົາລົບ ແລະ ນັບຖື, ມາຮອດນີ້ການສຳມະນາຂອງພວກເຮົາກໍໃກ້ຈະສິ້ນສຸດລົງແລ້ວ. ຂ້າພະເຈົ້າໃນນາມຕາງໜ້າໃຫ້ກັບຄະນະຮັບຜິດຊອບຈັດງານສຳມະນາ ກໍຂໍສະແດງຄວາມຂອບໃຈຢ່າງສູງໄປຍັງ distinguished participants, ladies and gentlemen, as we approach the conclusions of today's seminar, I, on behalf of the organizing committee, would like to express our deepest gratitude to ທ່ານ ອະເນດ ອັກຄະສອນ ປະທານບໍລິສັດ AA Slots ທີ່ຈຳກັດພຽງຜູ້ດຽວ ທີ່ໄດ້ໃຫ້ກຽດມາເປັນປະທານງານຂອງສຳມະນາຂອງພວກເຮົາ ແລະ ໃຫ້ກຽດມີຄຳເຫັນ ແລະ ແລກປ່ຽນປະສົບການໂດຍປະດີ. We express our deepest gratitude to Mr. Anek Akasorn, so chairman of AA Slots Company Limited, for honoring us by presiding over this seminar and sharing our valuable insight during the proceeding. ຂໍຂອບໃຈບັນດາທ່ານຜູ້ນຳສະເໜີບົດທີ່ໄດ້ໃຫ້ກຽດແບ່ງປັນ ແລະ ກໍນຳສະເໜີ ແລະ ກໍປະສົບການອັນລ້ຳຄ່າຂອງທ່ານ. We extend our sincere gratitude to all distinguished speakers who have honored us by sharing their valuable insight and also their expertise as well. ຂໍຂອບໃຈບັນດາທ່ານແຂກທີ່ມີກຽດນະ ແລ້ວກໍບັນດານ້ອງນັກສຶກສາເນາະ ແລ້ວກໍທ່ານຜູ້ເຂົ້າຮ່ວມທຸກໆທ່ານເນາະ ທີ່ໄດ້ໃຫ້ກຽດເຂົ້າຮ່ວມງານສຳມະນາຂອງພວກເຮົາໃນມື້ນີ້. ມາຮອດນີ້ ງານສຳມະນາຂອງພວກເຮົາກໍໄດ້ສິ້ນສຸດລົງແລ້ວ. I would like to express our sincere thanks to all the distinguished guests, also the students and every participants who honor us with your presence with today's event. And with this, our seminar has come to an end. ຂໍອວຍພອນໃຫ້ທາງທ່ານປະທານບໍລິສັດ ແລະກໍບັນດາທ່ານຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ມີຄວາມຜາສຸກໂຊກດີ, ສັກເສດສົມຫວັງ ແລະ ປະສົບຜົນສຳເລັດໃນການສຶກສາ ແລະ ໃນໜ້າທີ່ວຽກງານຂອງບັນດາທ່ານຕະຫຼອດໄປ. ສຸດທ້າຍນີ້ ຂ້າພະເຈົ້າຂໍເຊີນບັນດາທ່ານຖ່າຍຮູບລວມເພື່ອເປັນທີ່ລະນຶກ. Wishing our chairmen and all participants good health, prosperity, happiness, and continued success in your study and also your academic and professional pursuit. To conclude this event, let's gather for a memorable group photos to commence this special event. ຂໍຂອບໃຈ. Thank you. ອັນນີ້ກໍຊິເປັນຄົນລາວເຮົາເນາະ ທີ່ໄດ້ມາເຮັດທຸລະກິດຢູ່ປະເທດລາວ AA Slots. ເພາະວ່າມັນອາດຈະບັງເວລາທີ່ພວກເຮົາຖ່າຍຮູບເນາະ. ວິດີໂອນີ້ກໍໄດ້ຖ່າຍໃຫ້ພີ່ນ້ອງເບິ່ງນຳກັນເນາະ ພີ່ນ້ອງ FC ຢູ່ຫຼາຍປະເທດເນາະ. ເຈົ້າ ບັນດາທ່ານກຽມພ້ອມແລ້ວເນາະ. ອັນນີ້ກໍຊິເປັນມື້ May I have you to count to ມື້ສຳຄັນເນາະ. One, two, three. ກິນເຂົ້າສວຍ. ພັດກິນເຂົ້າສວຍ. ໂດຍ. ໂອ້ ຂອບໃຈຫຼາຍໆ. ນີ້ ໂອ້ ເພິ່ນເອົາບັດກິນເຂົ້າສວຍໃຫ້. ກິນຢູ່ໂຮງແຮມນີ້ບໍ່? ລຸ່ມນະ. ໂອ້ ບໍ່ແມ່ນທຳມະດາເດີ ນີ້ເດີ. ອັນນີ້ແມ່ນຫຍັງ? ພວງກະແຈ. ມັນຈະມີໄຟ. ຈະດຶງກໍມັນຈະໄຟແປັບ ແປັບ ແປັບ ແປັບ. ໂອ້ ຂອງບໍລິສັດເຂົາ. ໂທ້ first time ເຮົາຊິໄດ້ກິນເຂົ້າສວຍຢູ່ ອັນນ່າ ໂຮງແຮມ Crowne Plaza ເນາະ. ງານນີ້ກໍຈົບລົງດ້ວຍຄວາມສວຍງາມເນາະ. ໂອ້ ຄັກຫຼາຍ ເຮົາໄດ້ມາເຫັນ AA Slots. ເພິ່ນເປີດ warehouse ຢູ່ລາວນີ້ບໍ່? ດຽວນີ້ກຳລັງເປີດເປັນບໍລິສັດ ເປັນລັດວິສາຫະກິດກ່ອນ ເປີດບໍລິສັດກ່ອນ. ເປີດບໍລິສັດກ່ອນ ຊິເປັນໂຮງງານ. ໂອ້ ແລ້ວຊິຜະລິດເປັນຮູບໂລໂກ້ຂອງປະເທດລາວ ຊຶ່ງມີທາດຫຼວງ ມີຫຍັງຢູ່ໃນຕູ້ສະລັອດຫັ້ນ ສົ່ງໄປຂາຍທົ່ວໂລກເລີຍ. ສົ່ງຂາຍທົ່ວໂລກເລີຍເນາະ. ໂອ້ ດີໃຈນຳເວີຍ. ຄົນລາວເປັນຜູ້ທຳອິດ ເປັນຜູ້ທຳອິດທີ່ໄດ້ມາປະເທດລາວມາເຮັດອັນ business. ຫຼາຍໆ ຕົວນີ້ສ່ວນຫຼາຍເຂົາບໍ່ຍອມຮັບວ່າ ບາງທີຄົນລາວວ່າຄົນລາວ ເຮົາວ່າຄົນລາວເຮັດໄດ້ເນາະ. ເປັນຄົນລາວແລ້ວຢູ່ອາເມລິກາ. ຄົນລາວຢູ່ອາເມລິກາ. ຕະກີ້ລາວໄປລອກແກງຢູ່ຕູ້ນີ້ ຄືລາວເວົ້າຫັ້ນແຫຼະ. ໂອ້ ເກັ່ງຫຼາຍ ເກັ່ງຫຼາຍ. ຍ້ອງຍໍຄົນລາວເຮົາເນາະ. ຊົມເຊີຍ. ເຮົາບໍ່ເກັ່ງສ່ຳນັ້ນ ຫາກແຕ່ວ່າເຮົາພູມໃຈນຳ ດີໃຈນຳ. ໂອ້ ຄວາມໝາຍລາວວ່າຢາກເອົາເດັກນ້ອຍຄົນລາວນີ້ເກັ່ງ ເກັ່ງລາວ ແລ້ວສົມມຸດວ່າເຄື່ອງຢູ່ບ່ອນນັ້ນບ່ອນນີ້ ໄປເອົາຄົນລາວໄປແປງໃຫ້ຮູ້ວ່າຄົນລາວໄປແປງຢູ່ອາເມລິກາກໍໄດ້ນະ ຢູ່ໃສກັນທົ່ວໂລກໃຫ້ລາວ ຄົນລາວເຮັດໄດ້ໝົດ. ແມ່ນ. ໂອ້ ຄັກໆໆ. ເພາະວ່າລາວເຮັດ ຮຽນແລ້ວເຮັດຕົວຈິງ ເພາະມັນຈະເກັ່ງໄວເດ້. ຄັນເຮົາໄດ້ຮຽນທິດສະດີແລ້ວບໍ່ມີການເຮັດ practice ມັນຍາກ ເກັ່ງຍາກ. ໂອ້ ຮຽນທິດສະດີມາເຮັດພ້ອມມັນໄດ້ໄວ. ແຕ່ລາວຮຽນມັນໄວ. ໂອ້ ບໍ່ວ່າແລ້ວເນາະ ອັນນີ້ເຮົາກໍຮູ້ສຶກແບບມີຄວາມດີໃຈນຳ ຄົນລາວເຮົາໄດ້ມາຊົມເຊີຍ. ເກັ່ງ ເກັ່ງ. ເກັ່ງຫຼາຍ. ໜ້າກໍວ່າໜຶ່ງໃນລ້ານ ໜຶ່ງໃນແສນ ບອກວ່າເກັ່ງ ຄົນນີ້ເກັ່ງຫຼາຍ. ນີ້ແຫຼະເຂົາວ່າ ໂລກຄຳຮູ້ນະ ເຂົາວ່າ ໂລກຄຳຮູ້ລະວ່າ ອັນນ່າ ຮຽນສູງກັບຮຽນບໍ່ສູງກັບຫຍັງນີ້ມັນບໍ່ສຳຄັນ ມັນສຳຄັນຢູ່ຄວາມສະຫຼາດກັບຄວາມເກັ່ງ. ແມ່ນ ແມ່ນ. ລາງຄົນນີ້ຈົບປະລິນຍາເອກ ຈົບຫຍັງມາຫຼາຍໆ ແຕ່ວ່າ ເປັນທິດສະດີອັນນັ້ນນະ. ແຕ່ວ່າແຮ່ງບໍ່ໄດ້ ເຮັດບໍ່ໄດ້. ແຕ່ວ່າລາວນີ້ໃຊ້ຄວາມສະຫຼາດຕົວເອງເນາະ. ຄົນນີ້ແຫຼະ ຄົນເກັ່ງ. ຄິດເບິ່ງວ່າຄົນຕະກີ້ຫັ້ນນະ ສະໄໝດຶກດຳບັນ ຫຼືວ່າມະນຸດເກີດມາຈາກແຕ່ກີ້ໆເນາະ ຫຼາຍພັນປີມານະ ບໍ່ທັນມີທິດສະດີຫຍັງເບິດ. ຢູ່ນຳບ້ານນອກກໍມີແຕ່ວ່າມັນຂຶ້ນກັບຕົວເອງ ເຫັນບໍ່? ແມ່ນ. ຂຶ້ນສະໄໝອັນພໍ່ຕູ້ຕະກີ້ຢູ່ບ້ານນອກ ມັນບໍ່ມີຄົນຮຽນໄປຈົບ ໄປຮຽນກົດໝາຍ ຮຽນນັ້ນຮຽນນີ້ມາ ແຕ່ວ່າມັນຂຶ້ນກັບຄົນຮູ້ຈັກເອງ ໄປເວົ້າຄວາມກໍໄດ້ ໄປແກ້ຄະດີກໍໄດ້ ໄປເວົ້ານຳມັນບ້ານນຳເມືອງຫັ້ນນະ. ທີ່ຈິງບໍ່ໄດ້ຮຽນເດ້ ແຕ່ວ່າແຮ່ງເວົ້າໄດ້ ຄົນເຊື່ອຖື ມັນເກີດຂຶ້ນໃນໂຕເອງ. ແມ່ນໆ. ມັນເປັນ ເຈົ້າປູກເຈົ້າເລົ່າຕະກີ້ກໍບໍ່ໄດ້ຮຽນມາແຕ່ໃສ ບໍ່ໄດ້ມີໂຮງຮຽນ ບໍ່ໄດ້ໄປຮຽນຈົບປະລິນຍາເອກ ປະລິນຍາໂທ ປະລິນຍາຫຍັງມາ ແຕ່ວ່າສາມາດໃຫ້ປະຊາຊົນນັ້ນນັບຖື ແລ້ວກໍເວົ້າຄວາມ ເວົ້າຄວາມນຳບ້ານນຳເມືອງ ເວົ້າຄວາມ ມີຄະດີຫຍັງນຳບ້ານນຳເມືອງຕະກີ້ຫັ້ນນະ ບໍ່ມີ ເວົ້າໄດ້ແກ້ໄດ້ ເປັນນາຍບ້ານເປັນຫຍັງ. ນີ້ແຫຼະ ຄົນເຮົາມັນເກີດຂຶ້ນຢູ່ ໂບລານເພິ່ນວ່າ ລູກສອນບໍ່ເທົ່າລູກຄິດ ໝາຍຄວາມວ່າຄົນເຮົາຫັ້ນ ຜູ້ຖືກສອນຫັ້ນບໍ່ເກັ່ງເທົ່າຜູ້ມັນຄິດເອງ. ມັນມີທີ່ໂບລານເພິ່ນເວົ້າມາຄື ລູກສອນບໍ່ເທົ່າລູກຄິດ ອັນນີ້ຂອງໂບລານເວົ້າມາແຕ່ກີ້ມາ. ລູກສອນບໍ່ເທົ່າລູກຄິດ. ລູກສອນ ແບບວ່າລູກສອນໝາຍຄວາມວ່າ ເຮົາສອນຢູ່ນຳຫ້ອງຮຽນ ບໍ່ເທົ່າຜູ້ທີ່ວ່າມັນມີຄວາມສະຫຼາດ ຄິດຂຶ້ນມາເອງແດ່ ຮຽນນຳ ແລ້ວຄິດນຳ. ຍ້ອງຍໍເນາະ ຄົນລາວ ຊົມເຊີຍ. ເຮົາມາລອງເບິ່ງຮ້ານອາຫານຂອງເພິ່ນ. ຮ້ານອາຫານໃຫຍ່ຫຼາຍ. ຖ່າຍໃຫ້ພີ່ນ້ອງໄດ້ເບິ່ງ ຮ້ານອາຫານຢູ່ຄຣາວພລາຊາ. ສັບໝູ. ໝູກອບ. ຊິເປັນໂໝດບຸບເຟບໍ່ ຫຼືວ່າຈັ່ງໃດ? ອໍ ອັນນີ້ເປັນບຸບເຟນະ. ບຸບເຟເນາະ. ໂອ້ໂທ້ໂທ້ ບໍ່ແມ່ນທຳມະດາເດ້. ໂອ້ ມັນມີຢູ່ນີ້ກໍໄດ້ ມື້ທຳມະດາມາກິນກໍໄດ້. ໂອ້ ນີ້ເນາະ ຖ່າຍໃຫ້ພີ່ນ້ອງໄດ້ເບິ່ງວ່າມີຫຍັງແດ່. ທາງພີ້ກໍຊິເປັນຊູຊິເນາະ ຊູຊິ. ທາງພີ້ເພິ່ນກໍຊິມີດີເຊີດ ໝາກໄມ້. ຂອງຫວານ. ມັນກໍຊິເປັນເຂົ້າເຈົ້າ ຂົ້ວເຂົ້າ. ໂອ້ ຫຼາຍແບບນະ ຂົ້ວຊີ້ນ. ຂໍເບິ່ງຈັກໜ້ອຍເນາະ. ໂອ້ ຄັກຫຼາຍ. ອັນນີ້ກໍຊິເປັນລັກຊະຣີເນາະ. ພໍ່ມາ. ອັນທີ່ເປັນສາລັດເນາະ. ໂອ້ ອາຫານເຮວຕີ. ໝາກມັງກອນ ໝາກຫຸ່ງເນາະນີ້. ອັນນັ້ນຫຍັງ ໝາກແຕງ ແຕງກະລຸກ. ກິນອາຫານແລ້ວລະ ມາກິນຂອງຫວານບາດນີ້. ເປັນໝາກໄມ້. ໄດ້ກິນອາຫານມື້ນີ້ຮູ້ສຶກວ່າຈັ່ງໃດ? ອຸດົມສົມບູນ ອຸດົມສົມບູນເນາະ. ແຊບ ແມ່ນຫຍັງກໍແຊບ. ມື້ນີ້ເຮົາກໍກິນຫຼາຍຢ່າງ. ມື້ນີ້ເບິດທຸກຄົນໄດ້ມາງານມື້ນີ້ກະໄດ້ກິນອາຫານເນາະ. ເພິ່ນແຈກປີ້ ລ້ຽງເຂົ້າລ້ຽງນ້ຳ ແລ້ວກະຜູ້ເພິ່ນນັ້ນນະ ເທກແຄກະ ອັນນ່າ ເຈົ້າຂອງອັນບໍລິສັດນີ້ແຫຼະເນາະ. ເຈົ້າຂອງບໍລິສັດ AA Slot AA Slot. AA ນີ້ stand for ອັນນ່າ AA ເປັນນາມສະກຸນລາວ ນາມສະກຸນເນາະ. ອັກຂະສອນ ອະເນກ ອະເນກ ອັກຂະສອນ ອະເນກ ອະເນກ ອັກຂະສອນ ອັກຂະສອນ. ໂອ້ ຊື່ນາມສະກຸນລາວ. ນັກທຸລະກິດໜຸ່ມທີ່ເຕີບໃຫຍ່ຢູ່ລາວ ແລ້ວໄປເດີໂລເຊຢູ່ອາເມລິກາ ໄປຮຽນ ໄປສ້າງທຸລະກິດສ່ວນຕົວ. ເຊີຍ ແຕ່ວ່າລາວເປັນຄົນແບບນິໄສດີ. ເພາະວ່າຫຍັງ? ເພາະວ່າຄວາມຮູ້ຂອງລາວ ລາວຢາກແຊເດ້ ແບ່ງປັນໃຫ້ເດັກນ້ອຍໄດ້ຮຽນນຳ ຮຽນແບບເນາະ. ບັດນີ້ພວກເຮົາກໍອີ່ມໝົດລະ. ມື້ນີ້ກໍມີຫຼາຍຄົນ ແຂກຫຼາຍຄົນ ແຂກຢູ່ ມາງານມື້ນີ້ແຫຼະເນາະ. ພີ່ນ້ອງປ້ອງປາຍກໍເລີຍກັບໝູ່ຄູ່ ທຸລະກິດ. ເອີ ວິດີໂອນີ້ເຮົາກໍໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ຄົນລາວໄປໃຫຍ່ຢູ່ຕ່າງປະເທດ ແລ້ວກັບມາປະເທດລາວ ມາສ້າງທຸລະກິດ ມາສ້າງມາສາ ມາແຊຄວາມຮູ້ໃຫ້ເບິດທຸກຄົນໄດ້ຮຽນຮູ້ນຳ ເດັກນ້ອຍເກີດໃໝ່ ເກີດໃໝ່ໃຫຍ່ລຸນເນາະ ເພິ່ນວ່າ. ເຂົາຮຽນເອົາບົດຮຽນ ສ້າງທຸລະກິດ. ແຕ່ວ່າເຮົາໄດ້ມາເຫັນກະດີໃຈນຳເນາະ ດີໃຈນຳເພິ່ນ. ໂອເຄ ບັດນີ້ເຮົາກໍຊິໄດ້ຈົບຄລິບນີ້ໄວ້ສ່ຳນີ້ສາກ່ອນລະ. ແລ້ວກໍເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.